4 ນາທີ. ໂອ້ ບໍ່ໝານມື້ນີ້ ບໍ່ໄດ້ຄວາຍຊ້ຳ. ມັນເຂົ້າປ່າແຫຼະ ມີແຕ່ມັນເຂົ້າປ່າ ມັນນອນບໍ່ໄດ້ເນາະ ຢູ່ປ່າ ເພາະວ່າມັນມີຍຸງມີຫຍັງມາຫຼາຍ. ປະໃຫ້ມັນລົງມາ ມີແຕ່ປະໃຫ້ມັນລົງມາຢູ່ບ່ອນເກົ່າແຫຼະ. ເດິກໆມາມັນກໍຊິມານອນນີ້ຄືເກົ່າເນາະ ຄວາຍກໍເລີຍບໍ່ເປັນຫຍັງເນາະ. ຢູ່ພຸ້ນມີໜາວມີຫຍັງແດ່ ມັນກໍຊິ ມັນລີ້ຢູ່ປ່າແດ່ກໍບໍ່ເປັນຫຍັງ. ເມື່ອຍແດ່ກໍບໍ່ ບາງເທື່ອມັນກໍເມື່ອຍເອງພຸ້ນ ຢູ່ເທິງມັນກໍມີທາງໄປພຸ້ນເນາະ ຢູ່ເທິງມັນມີທາງລົງມາພຸ້ນເນາະ. ມີທາງລົງພຸ້ນ ແລ້ວກະປົກກະຕິມັນກໍມານອນນີ້ແຫຼະ ຢູ່ພຸ້ນກະ ອັນນີ້ກໍຄືໜອງ ໜອງແປນເນາະ ເຂົາເອີ້ນວ່າໜອງ ເພາະວ່າຄວາຍຂ້ອຍກໍລ້ຽງແຖວໜອງນີ້ແຫຼະ. ມີຄວາຍປະມານຫຼາຍໂຕຢູ່ເນາະ ປະມານເກືອບຫົກ ຫຼາຍໂຕຢູ່ ແຕ່ວ່າຮຽນຈົບກໍຍ້ອນຄວາຍເນາະ ພີ່ນ້ອງເນາະ ຍ້ອນຄວາຍນີ້ແຫຼະ. ລືມບຸນຄຸນຄວາຍ ເພາະວ່າເຮົາກໍລ້ຽງຄວາຍນີ້ກໍ ມີຄວາຍຈຶ່ງຮຽນຈົບໄດ້ ມີງົວມີຄວາຍເນາະ ມີຮົ້ວມີສວນຈຶ່ງຮຽນຈົບໄດ້ ຄັນບໍ່ກໍຄືຊິບໍ່ໄດ້ຈົບ ບໍ່ມີເງິນມີຄຳເນາະ. ອັນນີ້ກໍເປັນຕູບ ອັນນັ້ນຕູບ ເປັນເຮືອນເປັນຖຽງນາຂອງເຂົາເນາະ ຂອງເຂົາ. ແຕ່ວ່າເບື້ອງນີ້ກໍເປັນດິນເຂົານະ ບໍ່ແມ່ນດິນເຮົາ ມັນກໍ ເຂົາກໍວ່າບໍ່ໃຫ້ມັນຢຽບດອກຢຽບດິນຂ້ອຍນະ ເຂົາກໍວ່າ ດິນຂອງຂ້ອຍກໍເບື້ອງພຸ້ນ ເບື້ອງແຈພຸ້ນນະ ເບື້ອງນັ້ນນະ ຂ້າມໜອງນີ້ ໜອງນີ້ກໍແມ່ນຫັ້ນນະ. ສ່ວນຫຼາຍມັນກິນຢູ່ນີ້ ແລ້ວກໍມັນກໍຂຶ້ນນອນເບື້ອງພຸ້ນຫັ້ນນະ ນັ້ນເນາະ. ມາເບິ່ງອັນນັ້ນເລີຍ ມາເບິ່ງຫຍັງເກາະ ຂຸມເນາະ ຂຸມ ຫຼືວ່ານ້ຳສ້າງ ນ້ຳສ້າງທີ່ວ່າ ທີ່ບ້ານເຮົານີ້ກໍໃຊ້ກິນເປັນປະຈຳເນາະ. ເອົາໄປປີຊະ ບ້ານເຮົານີ້ກໍກິນເປັນປະຈຳ ແລ້ວກໍຕັກອາບຕັກໃຊ້ເປັນປະຈຳພີ່ນ້ອງ. ນີ້ແຫຼະ ບ້ານເຮົານີ້ ບໍ່ຫຍັງດອກ ເພາະວ່າມັນເປັນຫຍັງຈຶ່ງໄລ່ຄວາຍເນາະ. ປົກກະຕິອັນ ຄືເຈົ້າ ແຕ່ກີ້ອັນເຈົ້າຂອງອັນນີ້ເນຍ ເຂົາໃສ່ນ້ຳນີ້ນີ້ ເພິ່ນຈະອ້ອມເນາະ ເພິ່ນຈະອ້ອມ ບໍ່ໃຫ້ຄວາຍຫຍັງມາ ງົວມາກິນ ແຕ່ວ່າງົວຄວາຍຂ້ອຍກິນຫັ້ນນະ. ເພິ່ນວ່າງົວຄວາຍຂ້ອຍມັນກິນນ້ຳນີ້ເພິ່ນຫັ້ນນະ ຈັກເພິ່ນເວົ້າຫັ້ນນະ. ເພິ່ນກໍວ່າງົວຄວາຍນີ້ກິນນ້ຳເພິ່ນ ມັນກະເປື້ອນ ເພິ່ນກໍເວົ້າຫຼາຍແຫຼະເນາະ ກໍເລີຍແບບ ປົກກະຕິນີ້ກະ ນີ້ ນ້ຳບໍລິສຸດເນາະ. ນີ້ມັນມີປະໂຫຍດສອງສາມຢ່າງເນາະ ໝວກນີ້ຕັກນ້ຳກໍໄດ້ເນາະ ນະ ກິນເລີຍ. ລ້າງມືລ້າງຕີນ ຄວາຍກໍຢູ່ເທິງ ໄລ່ມັນໜີລະ. ເຫັນບໍ່ ຄັກ ເຫັນບໍ່ ຜູ້ໃດຢູ່ບ້ານນອກບ້ານນານີ້ ຫາຊື້ແນວນີ້ເນາະ ຄັກເນາະ ເພາະວ່າມີປະໂຫຍດ ໃສ່ໄປເຮັດວຽກເຮັດງານກໍໄດ້ເນາະ ເຮັດວຽກເຮັດງານກໍໄດ້ນີ້ ແລ້ວໃສ່ຂອງກອກຂອງກິນກໍໄດ້ ແລ້ວກໍຕັກນ້ຳຕັກຫຍັງກໍໄດ້ເນາະ. ຄືເຮົານີ້ກໍຄືແຕ່ກີ້ເນາະ ກະໝວກນີ້ກໍໝວກຂ້ອຍເອງເນາະ ເພາະວ່າຂ້ອຍເປັນ ແຕ່ກີ້ເປັນກຳມະກອນຫັ້ນນະ ເປັນກຳມະກອນປະສົມປູນໃຫ້ບໍລິສັດໜຶ່ງ ຫົວໜ້າບໍລິສັດເຂົາກໍໃຫ້ໝວກນີ້ໃຫ້ຢາຍ ເຮົາເປັນເດັກກໍ່ສ້າງຫັ້ນນະ. ຫຼັງຈາກນັ້ນຂ້ອຍກໍມາໃຫ້ລາວເນາະ ມາໃຫ້ລາວອັນນີ້ແຫຼະ ມາໃຫ້ລາວໃຊ້ ລາວກໍວ່າ ລາວກໍມາຕັກນ້ຳເສີຍ ລາວເຮັດ ນີ້ມັນກໍເທ່ດີເດີພີ່ນ້ອງເອີຍ ເທ່ດີ ເພາະວ່າຫາໃຊ້ໄດ້ເນາະ ນີ້ແຫຼະ ຫາໃຊ້ໄດ້ ມີປະໂຫຍດຫຼາຍຢ່າງໂຕນີ້. ເອົາ ໄປ ຂຶ້ນລົດມານີ້ ມີແຕ່ຊິກຽມເມືອບ້ານ ຈັກນາທີລະ? ມີແຕ່ຊິກຽມເມືອບ້ານເມືອຊ່ອງເນາະ ວ່າມັນຄ່ຳແລ້ວເດ້. ອີກຢ່າງກໍຄ່ຳນະ ອີກຢ່າງມັນກໍ ເຮົາກໍໄລ່ຄວາຍຮຽບຮ້ອຍແລ້ວ ວຽກງານເຮົາກໍເສັດສິ້ນໄປສຳລັບມື້ນີ້ເນາະ. ມື້ໜ້າເຮົາກໍເຮັດວຽກໃໝ່. ເອົາ ມີແຕ່ຂໍຂອບໃຈ FC ໝົດສູ່ຄູ່ສູ່ຄົນ FC ໝົດທຸກຄົນເນາະ ທ່ານຜູ້ຊົມໝົດສູ່ຄົນທີ່ເບິ່ງຄລິບນີ້ເນາະ ກໍຂໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳລວຍ ລ່ຳລວຍເນາະ. ບາຍບາຍ ຄລິບໜ້າພົບກັນໃໝ່ເນາະ.